ສະບາຍດີ, ຄລິບນີ້ກໍຊິເປັນຄລິບເກົ່າອີ່ພໍ່ກິນເຂົ້າເນາະ, ກໍຊິມີຕຳໝາກຫຸ່ງ ມີອັນໄສ້ອົ່ວ ໄສ້ອົ່ວວຸ້ນເສັ້ນຫັ້ນນະ ແລ້ວກໍຊິມີທອດປາ. ພໍດີວ່າເພິ່ນວ່າຢາກກິນຕຳໝາກຫຸ່ງນະ ເພິ່ນວ່າ ແລ້ວກໍເອົາຜັກມາກັບອີ່ຫຍັງປະມານນັ້ນນະ ທອດປາແດ່ວ່າຊັ້ນ. ກ່ອນທີ່ເພິ່ນຊິກັບປະມານມື້ໜຶ່ງສອງມື້ນີ້ແຫຼະ ເພິ່ນຄຶດຢາກກິນວ່າຊັ້ນ. ຄັນວ່າຕຳໝາກຫຸ່ງບໍ ຕຳໝາກແຕງ ຕຳໝາກຖົ່ວນີ້ ກິນເຂົ້າໄດ້ຫຼາຍລາວ. ມີທອດປາບໍ ຫຼືວ່າອັນທອດຊີ້ນໝູເນາະ. ຊີ້ນໝູກະຊ່ວງໜຶ່ງບໍ່ຄ່ອຍໄດ້ໄປຊື້ດອກ ມັນຕ້ອງໄດ້ໄປແຕ່ເຊົ້າຫັ້ນນະ. ຊ່ວງພໍ່ອີ່ຫັ້ນກະໄປເຮັດວຽກແຕ່ເຊົ້າເນາະ ກະບໍ່ໄດ້ໄປຊື້ຊະໝູຫັ້ນນະ. ເພາະວ່າຕ້ອງໄປແຕ່ເຊົ້າ ເພາະວ່າລາວກະເຮັດວຽກເຊົ້າຄືກັນຫັ້ນນະ ມັນຕ້ອງມີເວລາໄປ. ຊ່ວງທີ່ໄລຍະທີ່ລາວຢາກກິນກະບອກພໍ່ອີ່ຫັ້ນວ່າ ຖ້າມື້ໃດເຈົ້າຢຸດວຽກ ເຈົ້າກະໄປຊື້ຊີ້ນໝູ ໝູສາມຊັ້ນມາໃຫ້ແດ່ເດີ ຊັ້ນ. ລະຮອດມື້ລາວຢຸດ ລາວກະພາໄປຊື້ເນາະພີ່ນ້ອງ. ໄປຊື້ມາໃຫ້ເນາະ ຊື້ໝູສາມຊັ້ນ ຊື້ໝູສັບຫັ້ນນະ ກະມາຍ່າງ ຍ່າງໃຫ້ອີ່ພໍ່ກິນ ກະພັດວ່າແຂງ ລາວຢາກໃຫ້ເຮົາປີ້ງໃສ່ເຕົາໄຟ ມັນປີ້ງບໍ່ໄດ້ແລ້ວ ເຮົາມີແຕ່ເຕົາແກັສນະ ອົບໝໍ້ລົມຮ້ອນມັນກະແຂງເນາະ ໜັງມັນຈະແຂງຊີ້ນະ. ລາວກິນໄປລາວກະຈົ່ມໄປເວົ້າໄປວ່າມັນບໍ່ຄັກ ຕ້ອງປີ້ງແມ້ຈັ່ງແຊບວ່າຊັ້ນ. ຂອງເຮົາ ເຮົາພັດບໍ່ໄດ້ອັນມີດັງຖ່ານດັງຫຍັງເນາະ ມັນກະຕ້ອງ ຂະໜາດຊິເຮັດປີ້ງຍ່າງກິນກະຍັງໄປເອົາຂອງເຂົາເຈົ້າມາ ເພາະວ່າເຮົາບໍ່ຄ່ອຍໄດ້ເຮັດກິນ ເຮົາບໍ່ຄ່ອຍໄດ້ກິນ ບໍ່ຄ່ອຍໄດ້ອັນນັ້ນ ກິນດົນໆກະຊິມີເທື່ອໜຶ່ງ ເຮົາກະບໍ່ຮູ້ວ່າຊິຊື້ມາເຮັດຫຍັງຫັ້ນນະ ກະເລີຍບໍ່ໄດ້ຊື້ມາຫັ້ນນະ. ເນີ້ຍກະໄດ້ແຕ່ທອດ ທອດແລ້ວກະອັນອົບໝໍ້ລົມຮ້ອນໃຫ້ລາວ ລາວກະພັດບໍ່ມັກ ບໍ່ແຊບ ກິນມັນບໍ່ຄັກບໍ່ແຊບວ່າຊັ້ນ. ລະພໍໝູໝົດ ອັນພໍ່ອີ່ຫັ້ນກະບໍ່ວ່າງ ເຂົາເຈົ້າກະເຮັດວຽກເອົາແທ້ເອົາວ່ານະ ເຂົາກະບໍ່ຄ່ອຍວ່າງ. ລາວມາຢູ່ລາວກະຊິເຫັນແຫຼະ ລາວກະຍັງເວົ້າວ່າ ປ້າ ແມ່ນຫຍັງເຮັດວຽກຫັ້ນ ຄືເຮັດວຽກແບບກະດຶກໆດື່ນໆ ກະຍັງມາບໍ່ຮອດເຮືອນຫັ້ນນະ 9 ໂມງ 10 ໂມງກະຍັງບໍ່ຮອດເຮືອນ ກະແບບນີ້ແຫຼະພໍ່ເອີຍວ່າ. ລາວເຮັດວຽກຫັ້ນ ຈັນເຖິງມື້ວັນເສົາວ່າຊັ້ນ. ຖ້າສົມມຸດວ່າອາທິດໃດມີວຽກ ລາວກະເຮັດວຽກຕໍ່ຊີ້ ພໍ່ອີ່ຫັ້ນເຮັດວຽກເອົາແທ້ເອົາວ່າພີ່ນ້ອງ. ກັບມາຮອດນະ ວຽກບໍ່ແລ້ວ ຄັນເຂົາເຈົ້າເຊົ່າໂອທີແມ່ນບໍ່ ລາວຂັບລົດເຄນເນາະ ຄັນເຂົາເຈົ້າຈ້າງໄປ ເຂົາເຈົ້າວ່າຕ້ອງການໃຫ້ມັນແລ້ວມື້ນີ້ ກະຕ້ອງຍົກຂອງໃຫ້ເຂົາໃຫ້ມັນແລ້ວຈົນໝົດນະ ຈັ່ງຊິໄດ້ກັບບ້ານ. ແລ້ວເຮົາກະໄດ້ໂອທີນະ ຄັນວ່າວຽກບໍ່ແລ້ວກະບໍ່ໄດ້ກັບມາຄືວ່າແຫຼະເນາະ. ອີ່ພໍ່ລາວເຫັນລາວກະຊິວ່າ ໂອ້ ເຮັດວຽກເອົາແທ້ເອົາວ່າເນາະ ລາວວ່າຊີ້ນະ. ຄ່ຳດຶກດື່ນກະຍັງບໍ່ມາຮອດເຮືອນເພິ່ນວ່າ ລາວກະຊິເຫັນແຫຼະ ການເປັນຢູ່ແບບໃດເນາະ. ກະເຖິງບອກລາວເດ້ວ່າ ຖ້າອີ່ພໍ່ມານີ້ ພໍ່ເອີຍ ບໍ່ໄດ້ພາໄປທ່ຽວທຸກມື້ເດ້ ອາທິດລະເທື່ອຈັ່ງພາເຈົ້າໄປໄດ້ ເພິ່ນວ່າ. ໂອເຄໄດ້ ລາວກະມາເຫັນ ເຫັນວ່າເຮົາຢູ່ຈັ່ງໃດ ລາວກະໂອເຄ. ຊ່ວງໄລຍະໃກ້ທີ່ລາວຈະໄດ້ກັບລາວແລ້ວນະ ກະເລື່ອງຢູ່ເລື່ອງກິນກະຈົ່ມໜ້ອຍລົງເນາະ. ຕອນທີ່ລາວມາໃໝ່ໆ ໂອ້ຍ ຈົ່ມເລື່ອງຢູ່ເລື່ອງກິນນີ້ ເກືອບທຸກມື້ ທຸກມື້ ມື້ລະສາມເທື່ອພຸ້ນແຫຼະ ຈົ່ມເນາະ. ພໍລາວເຫັນວ່າ ມັນກະບໍ່ແມ່ນວ່າເຮົາອັນ ບໍ່ໄປຊອກໄປຫານະ ບາງທີເຮົາຂັບລົດບໍ່ເປັນກະຖ້າ ຊິຊື້ຫຍັງຊິເຮັດຫຍັງກະຕ້ອງຖ້າພໍ່ອີ່ຫັ້ນກັບມາຈັ່ງໄດ້ໄປຊື້ ຈັ່ງໄດ້ໄປເຮັດຫັ້ນນະ. ເພິ່ນວ່າ ຕໍ່ໄປກະຕ້ອງຮຽນຂັບລົດເດີ ເວລາພໍ່ອີ່ຫັ້ນບໍ່ຢູ່ ເຈົ້າກະໄດ້ອອກໄປຊື້ຫັ້ນຊື້ນີ້ ເພິ່ນວ່າ. ກະເລີຍວ່າ ໂອເຄ ຊັ້ນເດ. ກະຄືວ່າແຫຼະ ເພິ່ນກະໄປເຮັດວຽກເນາະ ວັນຈັນເຖິງວັນເສົາແບບນີ້ນະ ເວລາພາໄປ ຊິພາໄປຂັບລົດຈັ່ງໃດເນາະ ກະກັບມາຮອດເຮືອນກະຄ່ຳແລ້ວ. ບັດມື້ທຳມະດາເຮົາກະຢາກໃຫ້ລາວນອນພັກຫັ້ນນະ ເອີຍ ມື້ວັນອາທິດເນາະ ວັນອາທິດເຮົາກະຢາກໃຫ້ພໍ່ອີ່ຫັ້ນນອນພັກ ເຮົາກະບໍ່ຢາກໃຫ້ລາວຕື່ນແຕ່ເຊົ້າຫັ້ນນະເນາະ. ມື້ພັກລາວກະເປັນມື້ດຽວ ກະເປັນວັນອາທິດນັ້ນແຫຼະເນາະ ມື້ດຽວມື້ລາວພັກຫັ້ນນະ ເຮົາກະຢາກໃຫ້ເພິ່ນພັກຜ່ອນ ໃຫ້ເພິ່ນນອນພັກຜ່ອນຈັ່ງຊີ້ນະ ບໍ່ຕ້ອງໄປອີ່ຫຍັງຫຼາຍຊັ້ນເດ. ສະດວກຍາມໃດວ່າງຍາມໃດຈັ່ງຄ່ອຍໆຮຽນໃຫ້ຊັ້ນເດ ກະວ່າຊັ້ນ. ເພິ່ນກະຢາກກິນໄສ້ກອກ ແຕ່ມັນຮ້ອນພີ່ນ້ອງ ຫາກະເຮັດໃໝ່ໆເນາະ ມັນກະຮ້ອນໆ ແລະ ຄັນຕຳບັກຫຸ່ງນີ້ກິນດີ.